ທານລາວເລື່ອງຜູ້ທ້າວຜູ້ນາງ. ແຕ່ກ່ອນກີ້ ຍັງມີນາງຍັກຕົນໜຶ່ງຊື່ວ່າກິນນາ ອາໄສຢູ່ໃນປ່າດົງ ແລະ ມີບ້ານທີ່ກວ້າງໃຫຍ່. ນາງກິນນາຍັງບໍ່ທັນມີຜົວ, ລາວຢູ່ຄົນດຽວໂດດດ່ຽວດຽວດາຍ. ທຸກໆເຊົ້ານາງກິນນາຈະຍ່າງໄປຕາມປ່າ. ນາງຈະກັບມາບ້ານກໍຕອນທີ່ຢາກກິນເຂົ້າ. ເຊົ້າມື້ໜຶ່ງ, ນາງກິນນາໄດ້ເຫັນຊາຍໜຸ່ມຄົນໜຶ່ງທີ່ກຳລັງຍ່າງເຂົ້າມາໃນປ່າ. ຊາຍຄົນນັ້ນມີຮູບຮ່າງໜ້າຕາງົດງາມຄືກັບພະອິນ, ນາງຈຶ່ງຮູ້ສຶກຕົກຫຼຸມຮັກ. ເມື່ອໄດ້ເຫັນຊາຍໜຸ່ມຮູບງາມຄົນນີ້, ໃນຂະນະທີ່ນາງກຳລັງລຳພຶງລຳພັນຝັນຫວານຢູ່ນັ້ນ, ນາງກໍຄິດຂຶ້ນມາໄດ້ວ່າ ນາງເປັນຍັກ, ມີຮູບຮ່າງໜ້າຕາຂີ້ຮ້າຍ ແລະ ເປັນຕາຢ້ານ. ຖ້າຊາຍໜຸ່ມຄົນນັ້ນໄດ້ເຫັນ ກໍຄືຊິຢ້ານ ແລະ ໜີໄປ. ດັ່ງນັ້ນ, ນາງຈຶ່ງປອມແປງກາຍໃຫ້ຕົວເອງເປັນມະນຸດໂດຍມີຮູບໂສມທີ່ງົດງາມ. ເມື່ອນາງໄດ້ປອມແປງກາຍແລ້ວ, ນາງກໍເຂົ້າໄປຫາຊາຍໜຸ່ມແລ້ວຖາມວ່າ, ສະບາຍດີອ້າຍ, ອ້າຍເຂົ້າມາໃນປ່ານີ້ຄົນດຽວບໍ? ແລ້ວອ້າຍກຳລັງຊິໄປໃສນໍ? ໂອ້, ອ້າຍກຳລັງຊິໄປລ່າສັດ, ຊາຍໜຸ່ມຕອບ. ນ້ອງເດ, ຢູ່ນີ້ຄົນດຽວບໍ? ຊາຍໜຸ່ມໄດ້ຖາມກັບຄືນ. ນາງກິນນາໄດ້ຕອບກັບຄືນວ່າ, ໂດຍ, ແມ່ນແລ້ວ, ນ້ອງຢູ່ນີ້ຄົນດຽວອ້າຍ. ຄວາມງາມຂອງນາງກິນນາລີເຮັດໃຫ້ຊາຍໜຸ່ມທີ່ມີຊື່ວ່າພຸດທະເສມຕົກຫຼຸມຮັກນາງ. ທ້າວພຸດທະເສມຢູ່ກິນກັບນາງຢ່າງມີຄວາມສຸກ ຈົນເຮັດໃຫ້ລາວລືມມື້ລືມວັນ ແລະ ແມ່ຂອງລາວທີ່ຢູ່ຢ່າງທຸກຍາກ. ໃນມື້ໜຶ່ງ, ທ້າວພຸດທະເສມໄດ້ໄປພົບກັບຫີບໃສ່ໝາກນາວຂອງນາງກິນນາ. ລາວເລີຍສົງໄສ ແລະ ໄດ້ຖາມກັບນາງກິນນາວ່າ, ໝາກນາວທີ່ຢູ່ໃນຫີບນັ້ນ ຄືບໍ່ຫ່ຽວບໍ່ເນົ່າຈັກເທື່ອລະນ້ອງ? ນາງກິນນາເລີຍຕອບວ່າ, ໝາກນາວນີ້ແມ່ນໝາກນາວວິເສດທີ່ຢູ່ໃນສວນຂອງນ້ອງທີ່ຢູ່ຫ່າງໄກພຸ້ນນະອ້າຍ. ແລະ ນາງກິນນາໄດ້ບອກກັບທ້າວພຸດທະເສມຕື່ມອີກວ່າ, ບ່ອນນັ້ນມັນອັນຕະລາຍເດ້ອ້າຍ, ຫ້າມບໍ່ໃຫ້ອ້າຍໄປບ່ອນນັ້ນເດັດຂາດເດີ້. ຢູ່ມາມື້ໜຶ່ງ, ນາງກິນນາບໍ່ຢູ່, ທ້າວພຸດທະເສມກໍເລີຍໄດ້ໂອກາດລັກໄປທີ່ສວນທີ່ນາງຫ້າມໄວ້. ໃນສວນແຫ່ງນີ້, ທ້າວພຸດທະເສມໄດ້ໄປພົບກັບກະດູກມະນຸດກອງກັນຢູ່ໃນຮ່ອງນ້ຳຢ່າງຫຼວງຫຼາຍ. ລາວໄດ້ຄິດໃນໃຈມາຕະຫຼອດວ່າ ນາງກິນນານີ້ບໍ່ແມ່ນມະນຸດທຳມະດາຢ່າງແນ່ນອນ. ທ້າວພຸດທະເສນຈຶ່ງຄິດຢ້ານນາງກິນນາຂຶ້ນມາ. ລາວຈຶ່ງໄດ້ແລ່ນກັບເມືອບ້ານ ແລ້ວກໍເຂົ້າໄປໃນຫ້ອງທີ່ມີຫີບໝາກນາວວິເສດ. ລາວເອົາໝາກນາວວິເສດໃສ່ຖົງ ແລ້ວລາວກໍຮີບແລ່ນອອກຈາກປ່ານັ້ນໄປທັນທີ. ບໍ່ດົນນາງກິນນາກໍກັບມາ, ແຕ່ບໍ່ພົບກັບທ້າວພຸດທະເສມເລີຍ. ນາງຈຶ່ງຟ້າວເຂົ້າໄປເບິ່ງບ່ອນທີ່ເກັບໝາກນາວໄວ້. ນາງໄດ້ເຫັນວ່າໝາກນາວນັ້ນໄດ້ຫາຍໄປຈົນໝົດແລ້ວ. ນາງຈຶ່ງໄດ້ຮູ້ທັນທີວ່າທ້າວພຸດທະເສນນັ້ນຮູ້ຄວາມລັບ ແລະ ໜີຈາກນາງໄປແລ້ວ. ນາງກິນນາລີຈຶ່ງໄດ້ແປງກາຍເປັນຍັກຄືເກົ່າ ແລ້ວກໍແລ່ນຕາມທ້າວພຸດທະເສນໄປ. ດ້ວຍກຳລັງຂອງຍັກ, ນາງແລ່ນຕາມໄປບຶດໜຶ່ງ ກໍໄດ້ຕາມທ້າວພຸດທະເສນທັນ. ເມື່ອທ້າວພຸດທະເສມເຫັນນາງກິນນາເລີ່ມໃກ້ເຂົ້າມາ, ລາວຈຶ່ງໄດ້ຈົກເອົາໝາກນາວອອກມາໜ່ວຍໜຶ່ງ, ແລ້ວລາວກໍໄດ້ແກ່ງໃສ່ນາງກິນນາ. ທັນໃດນັ້ນກໍໄດ້ເກີດມີກອງໄຟ ກອງບັກໃຫຍ່ໆ ອ້ອມກາຍຂອງນາງກິນນາ. ກອງໄຟນັ້ນໄດ້ໃຫຍ່ຂຶ້ນໃຫຍ່ຂຶ້ນ ກັ້ນນາງກິນນາເອົາໄວ້. ແຕ່ວ່ານາງກໍໄດ້ໃຊ້ມົນວິເສດເປົ່າໄຟຈົນມອດດັບລົງໄປໝົດ. ແລ້ວນາງກໍແລ່ນຕາມທ້າວພຸດທະເສມໃກ້ເຂົ້າມາອີກຄັ້ງ. ທ້າວພຸດທະເສມເມື່ອເຫັນນາງອີກ ຈຶ່ງໄດ້ຈົກເອົາໝາກນາວອອກມາອີກໜ່ວຍໜຶ່ງ ແລ້ວກໍແກ່ງໄປ. ເທື່ອນີ້ເກີດເປັນແມ່ນ້ຳທີ່ກວ້າງໃຫຍ່ ເບິ່ງຈົນບໍ່ເຫັນຝັ່ງ. ແຕ່ນາງກິນນາລີກໍບໍ່ຍອມລົດລະຄວາມພະຍາຍາມ, ນາງໄດ້ໂດດລົງໄປນ້ຳ ແລ້ວກໍລອຍຂ້າມໄປດ້ວຍຄວາມກ້າຫານ ແລະ ອົດທົນ. ເມື່ອນາງໄດ້ລອຍນ້ຳຂ້າມໄປຮອດຝັ່ງ, ນາງກໍໄດ້ອິດເມື່ອຍໂຮຍແຮງຫຼາຍ. ນາງໄດ້ອ້ອນວອນກັບສະຫວັນໃຫ້ລົງໂທດທ້າວພຸດທະເສມຜູ້ເປັນຜົວທີ່ບໍ່ຊື່ສັດຂອງນາງວ່າ, ຂໍໃຫ້ທ້າວພຸດທະເສມຜູ້ເປັນຜົວຂອງຕົນເອງນັ້ນໄດ້ຮັບຄວາມທຸກທໍລະມານ ແລະ ຕາຍຍ້ອນຄວາມອາໄລຮັກດັ່ງທີ່ຕົນເອງໄດ້ປະສົບພົບພໍ້. ເມື່ອນາງໄດ້ອະທິຖານຈົບແລ້ວ, ນາງກໍໄດ້ຂາດໃຈຕາຍທັນທີ. ເມື່ອທ້າວພຸດທະເສມເຫັນນາງກິນນານອນນິ່ງບໍ່ເໜັງບໍ່ຕີງຄືແນວນັ້ນ, ທ້າວພຸດທະເສມກໍເກີດຄວາມໃຈອ່ອນ, ຈຶ່ງໄດ້ຍ້ອນກັບຄືນມາຫານາງກິນນາ. ແຕ່ພໍເມື່ອທ້າວພຸດທະເສມກັບໄປຮອດນາງກິນນາ, ກໍພົບວ່ານາງກິນນາໄດ້ຂາດໃຈຕາຍໄປແລ້ວ. ທ້າວພຸດທະເສມໄດ້ນັ່ງຮ້ອງໄຫ້ຂ້າງໆກາຍຂອງນາງກິນນາ. ລາວໄດ້ຮູ້ສຶກຜິດ ແລະ ໂສກເສົ້າເສຍໃຈຫຼາຍທີ່ສຸດ ທີ່ຕົນເອງເປັນສາເຫດທີ່ເຮັດໃຫ້ນາງກິນນາຕ້ອງຕາຍ. ຈຶ່ງໄດ້ຊຸດຕົວລົງຂ້າງກາຍຂອງນາງກິນນາ ແລະ ຕອມໃຈຕາຍຕາມນາງໄປ. ຮ່າງກາຍ ແລະ ວິນຍານຂອງທັງຄູ່ໄດ້ສິງສະຖິດຢູ່ໃນແມ່ນ້ຳແຫ່ງນີ້. ການເວລາໄດ້ໝູນວຽນປ່ຽນໄປຫຼາຍຮ້ອຍປີ. ຮ່າງກາຍຂອງທັງຄູ່ກໍໄດ້ກາຍເປັນພູສອງລູກ, ຊຶ່ງຖືກເອີ້ນວ່າ ພູທ້າວ ແລະ ພູນາງ, ຢູ່ໃກ້ໆກັບຫຼວງພະບາງ ຈົນເຖິງຕາບທຸກມື້ນີ້.